ທີ່ຂ້ອຍຕື່ນເຕັ້ນອີກມື້ໜຶ່ງແລ້ວເນາະ. ຄວາມໝາຍຄືແບບເວລາເຮົາເຮັດອີ່ຫຍັງບາງຢ່າງເປັນຄັ້ງແລກຊີ້ນະ ມັນຊິຕື່ນເຕັ້ນຕະຫຼອດເວີຍ. ຄືມື້ນີ້ເຮົາຊິມາສັກລາຍຄັ້ງແລກໃນຊີວິດເນາະ ນີ້ຢູ່ຮ້ານຄຳໝັ້ນໄວລຸ້ນໂຕລາຍ. ຕອນນີ້ເຮົາກະມາຮອດ ຄຳໝັ້ນແລ້ວ. ຮູ້ສຶກວ່າເວລາແບບ ຂ້ອຍເປັນຄົນໜຶ່ງທີ່ຢ້ານເຂັມເວີຍ. ມີຄົນມາສັກຢູ່ໂຮງຮຽນໃຫ້ບໍ່ຊີ້ນະ ຫຼືວ່າໄປສັກຢູ່ໂຮງໝໍບໍ່ຊີ້ນະ ແບບເຮົາຈະຄິດວ່າເວລາມັນເຂົ້າເສັ້ນເຮົາ ເຂົ້າເນື້ອເຂົ້າໜັງເຮົາ ແລ້ວແບບຄິດແລ້ວມັນແຂນຂາລອຍນະ. ນັດເພິ່ນໄວ້ປະມານເກືອບອາທິດໜຶ່ງເນາະ ຮອດມື້ນີ້ກະຮອດຄິວມື້ມາສັກແລ້ວ. ດຽວເບິ່ງວ່າຊິເປັນຈັ່ງໃດ. ໂອ້ ຕື່ນເຕັ້ນເວີຍ ສັກລາຍຄັ້ງແລກ. ຄອມເມັນບອກແດ່ວ່າເຮັດຈັ່ງໃດໃຫ້ມັນເຈັບໜ້ອຍ ຫຼືວ່າສັກຈັ່ງໃດໃຫ້ມັນແລ້ວນະ. ເຮົາແບບສຶກສາມາກະຊິມີແບບວ່າພັກຜ່ອນໃຫ້ພຽງພໍ ບໍ່ກິນຂອງມຶນເມົາ 2 ມື້ບໍ່ຊີ້ນະ ເພາະເວລາເຮົາກິນແອລກໍຮໍມີຫຍັງ ເລືອດມັນຊິສູບສີດເດ້ ມັນຊິເຮັດໃຫ້ເຈັບຊີ້ນະ. ແລ້ວກະກິນເຂົ້າໃຫ້ອີ່ມບໍ່ ປະມານນີ້ເນາະ. ໃຜມີເຄັດລັບອີ່ຫຍັງສ່ວນໂຕກະເມັນບອກໄດ້ ບາງເທື່ອມີຄົນຢາກສັກແລ້ວ ເອົາໄປລອງໃຊ້ເບິ່ງເນາະ ເພື່ອໃຫ້ແບບມັນເຈັບໜ້ອຍລົງ ແລ້ວກະເຮັດໃຫ້ງານເຮົາມັນແລ້ວໃນເທື່ອດຽວນະ. ໃກ້ຊິລົງເຂັມແລ້ວ ໃສ່ເບິ່ງເຂັມແດ່. ນີ້ ໂອ້ ເປັນຄົນຢ້ານເຂັມຊະດ້ວຍ. ເຈັບບໍ່? ອ້າວ ລົງເຂັມແລ້ວຫວາ? ບໍ່ຮູ້ເລີຍຫວາ? ບໍ່. ວ້າ ເປັນມຶນໆຫວາ? ໃຈເຢັນ ນີ້ແຄ່ເຂັມແລກ. ໄດ້ຖືກຢາຊາ ມັນຄື ໂອ້ ຮູ້ສຶກນະ ຄືນອນຕິງແຂນຕົວເອງນະ ແລ້ວຕື່ນນະ. ດຽວນີ້ຢາຊາເລີ່ມອອກລິດແລ້ວ ໝາຍຄວາມວ່າອອກໄປເລື້ອຍໆນະ. ມັນເປັນແບບຄັນໆ ຄືເອົາມົດແດງຊາຍມາຈີ້ກັດເຮົາຕະຫຼອດຫັ້ນນະ. ມາເດີ ມາເດີ ກິນເຂົ້າ. ລັກພາກອງ. ຈາກໂປຣໂມດຕອນນີ້ກາຍມາເປັນຕົວເຜິ້ງແລ້ວເດ້. ຄິດວ່າງູຕົວະ. ຕໍ່ໄປຄັນເປັນຕົວແຕນຫົວເສືອນີ້ຊິຂໍລາກໍໄດ້. ໂອ້ ສັກໄປນຳ ແຕ້ມໄປນຳອີກ. ເນື່ອງຈາກ 6 ຫາ 7 ຊົ່ວໂມງ ສົມຄວນແກ່ເວລາ ຜົມຈະເອົາໄວ້ທົນການຍົວະເຍົາຂອງກິເລດຕັນຫາລາຄະໄດ້. ໂອ້ ບໍ່ໄຫວເລີຍ ໄດ້ລາແລ້ວນີ້ຊ່າງ. ເຮັດໃດນີ້? ບໍ່ໄຫວກໍພັກ. ອີກ 10 ມື້ ຫຼືວ່າ 2 ອາທິດຈຶ່ງໄດ້ມາສັກຕໍ່ ຖ້າແຜມັນເຊົາເນາະ. ແຕ່ປາຍ 2 ອາທິດຕ້ອງຖາມມາເບິ່ງນຳກັນອີກ. ເຮົາຈະສັກໄດ້ປະມານ 10 ຊົ່ວໂມງ 10 ຊົ່ວໂມງ ຕັ້ງແຕ່ 2 ໂມງຕອນສວຍມາຮອດ 12 ໂມງກາງຄືນ ປະມານ 10 ຊົ່ວໂມງ ເຮົາທົນມາໄດ້. ເອົາ ກໍຝາກແມ່ ດຽວເອົາໄວ້ເປັນປິດສະໜາ ອີກ 2 ອາທິດມາສານຕໍ່. ຈັ່ງມີແນວຄິດຮອດກັນ ຄັນວ່າແລ້ວນີ້ບໍ່ໄດ້ມາຫາກັນອີກ. ຝາກໄວ້ເດີ ຄຳໝັ້ນ ຮ້ານຄຳໝັ້ນ ໄວລຸ້ນໂຕລາຍເດີ. ໃຜຢາກໄດ້ ຢາກຮູ້ລາຄາມີຫຍັງກະແຊັດໄປຫາເພິ່ນໄດ້ເນາະ. ກະສົ່ງແບບທີ່ຢາກສັກໄວ້ໃຫ້ຄຳໝັ້ນເບິ່ງ ແລ້ວຄຳໝັ້ນຊິຕີລາຄາສົ່ງໃຫ້ຟັງເນາະ ປະມານນັ້ນ. ຄ່າວໆທີ່ຢາກຮູ້ວ່າສັກລາຍນີ້ເທົ່າໃດ ສັກລາຍນັ້ນເທົ່າໃດ ອິນບັອກໄປ ແລ້ວກະສົ່ງລາຍໃຫ້ຄຳໝັ້ນເບິ່ງ ຄຳໝັ້ນຊິຕີລາຄາໃຫ້ ປະມານນັ້ນແຫຼະ. ດຽວອີກ 2 ອາທິດເຈີກັນໃໝ່ ບໍ່ໄຫວລະ. ເຈີກັນ.